ສະພາປະຊາຊົນແຂວງຄຳມ່ວນໄດ້ເຄື່ອນໄຫວມອບເຄື່ອງຊ່ວຍເຫຼືອແກ່ຜູ້ທີ່ປະສົບໄພນ້ຳຖ້ວມຢູ່ທາງເມືອງຍົມມະລາດ. ໂດຍການນຳພາຂອງທ່ານປະລິນຍາເອກ ແກ້ວອຸດອນ ບຸດສິງຄອນ ກຳມະການປະຈຳພັກແຂວງ, ຮອງປະທານຄະນະສະມາຊິກສະພາແຫ່ງຊາດ ເຂດເລືອກຕັ້ງທີ 12, ຮອງປະທານສະພາປະຊາຊົນແຂວງຄຳມ່ວນ, ພ້ອມດ້ວຍບັນດາທ່ານໃນຄະນະປະຈຳສະພາປະຊາຊົນແຂວງ, ສະມາຊິກສະພາແຫ່ງຊາດ ແລະ ສະມາຊິກສະພາປະຊາຊົນແຂວງ ປະຈຳເຂດເລືອກຕັ້ງເມືອງ ໄດ້ມອບເຄື່ອງຊ່ວຍເຫຼືອປະເພດເຄື່ອງບໍລິໂພກ ຈຳນວນ 150 ຖົງ, ມູນຄ່າ 30 ລ້ານກີບ ແລະ ເງິນສົດຈຳນວນ 20 ລ້ານກີບ, ລວມມູນຄ່າທັງໝົດ 50 ລ້ານກີບ ໃຫ້ແກ່ເມືອງຍົມມະລາດ, ໂດຍການຮັບຂອງທ່ານ ຄູນສີ ປະທານຄະນະກຳມະການປົກຄອງເມືອງ, ພ້ອມດ້ວຍການນຳເມືອງຍົມມະລາດເຂົ້າຮ່ວມ. ຈາກນັ້ນກໍໄດ້ສືບຕໍ່ນຳເອົາເຄື່ອງຊ່ວຍເຫຼືອດັ່ງກ່າວໄປແຈກຢາຍຊ່ວຍເຫຼືອໃຫ້ແກ່ຄອບຄົວປະຊາຊົນຜູ້ປະສົບໄພນ້ຳຖ້ວມຈຳນວນ 64 ຄອບຄົວ ຈາກສີ່ບ້ານຄື ບ້ານໂພນແກ້ວ, ບ້ານໄຮ່, ບ້ານນາແດນ ແລະ ບ້ານທ່າໂຈນ, ພ້ອມທັງມອບເງິນສົດຈຳນວນໜຶ່ງໃຫ້ແກ່ບັນດາການຈັດຕັ້ງບ້ານດັ່ງກ່າວ ເພື່ອນຳໃຊ້ເຂົ້າໃນການບໍລິຫານວຽກງານລວມຂອງບ້ານ. ການຊ່ວຍເຫຼືອຄັ້ງນີ້ກໍເພື່ອເປັນການບັນເທົາຄວາມເດືອດຮ້ອນ ແລະ ເປັນກຳລັງໃຈໃຫ້ແກ່ປະຊາຊົນໃນການຟື້ນຟູຊີວິດການເປັນຢູ່, ຕາມການລາຍງານຈາກຄະນະກຳມະການຄຸ້ມຄອງໄພພິບັດຂັ້ນເມືອງໃຫ້ຮູ້ວ່າ ເຫດການນ້ຳຖ້ວມໃນຄັ້ງນີ້ໄດ້ສົ່ງຜົນກະທົບຕໍ່ປະຊາຊົນໃນສາມຕາແສງຄື ຕາແສງພີດ, ຕາແສງບ້ານໂຊກ ແລະ ຕາແສງນາບໍ່ ລວມ 17 ບ້ານ. ປະຊາຊົນໄດ້ຮັບຜົນກະທົບ 12,280 ຄົນ, ເນື້ອທີ່ທຳການຜະລິດຖືກຖ້ວມ 167 ເຮັກຕາ. ດ້ານພື້ນຖານໂຄງລ່າງ, ເສັ້ນທາງຖືກຜົນກະທົບສາມເສັ້ນ ແລະ ຄອງຊົນລະປະທານຖືກຖ້ວມສອງຫົວງານ. ປັດຈຸບັນ, ເຖິງວ່າລະດັບນ້ຳໄດ້ຫຼຸດລົງຢ່າງຕໍ່ເນື່ອງ, ແຕ່ທາງການຈັດຕັ້ງລັດຂັ້ນເມືອງກໍຍັງໄດ້ເນັ້ນໜັກໃຫ້ປະຊາຊົນສືບຕໍ່ເຝົ້າລະວັງຕິດຕາມປະລິມານນ້ຳຢ່າງໃກ້ຊິດ ແລະ ການແຈ້ງເຕືອນຂອງສະພາບອາກາດໃນແຕ່ລະວັນ ເພື່ອກຽມຄວາມພ້ອມຮັບມືໃຫ້ທ່ວງທັນ. ນອກຈາກການມອບເຄື່ອງຊ່ວຍເຫຼືອຢູ່ເມືອງຍົມມະລາດແລ້ວ, ສະພາປະຊາຊົນແຂວງຄຳມ່ວນກໍຍັງໄດ້ນຳເອົາເຄື່ອງຊ່ວຍເຫຼືອໄປມອບໃຫ້ປະຊາຊົນທີ່ໄດ້ຮັບຜົນກະທົບຈາກໄພນ້ຳຖ້ວມຢູ່ເມືອງມະຫາໄຊ. ຄະນະປະຈຳສະພາປະຊາຊົນແຂວງຄຳມ່ວນ ໄດ້ເຄື່ອນໄຫວມອບເຄື່ອງຊ່ວຍເຫຼືອໃຫ້ແກ່ເມືອງມະຫາໄຊ ເພື່ອນຳໄປຟື້ນຟູ ແລະ ຊ່ວຍເຫຼືອປະຊາຊົນຜູ້ທີ່ໄດ້ຮັບຜົນກະທົບຈາກໄພນ້ຳຖ້ວມ. ນຳພາຄະນະມອບເຄື່ອງຊ່ວຍເຫຼືອໃນຄັ້ງນີ້ ໂດຍທ່ານປະລິນຍາເອກ ແກ້ວອຸດອນ ບຸດສິງຄອນ ກຳມະການປະຈຳພັກແຂວງ, ຮອງປະທານຄະນະສະມາຊິກສະພາແຫ່ງຊາດ ເຂດເລືອກຕັ້ງທີ 12, ຮອງປະທານສະພາປະຊາຊົນແຂວງຄຳມ່ວນ ແລະ ຮັບໂດຍທ່ານ ແສງຈັນ ສາມົນຕີ ປະທານຄະນະກຳມະການປົກຄອງເມືອງ, ໂດຍມີບັນດາທ່ານໃນຄະນະປະຈຳສະພາປະຊາຊົນແຂວງ, ສະມາຊິກສະພາແຫ່ງຊາດ ແລະ ສະມາຊິກສະພາປະຊາຊົນແຂວງ ປະຈຳເຂດເລືອກຕັ້ງເມືອງ, ພ້ອມດ້ວຍການນຳເມືອງມະຫາໄຊເຂົ້າຮ່ວມ. ການຊ່ວຍເຫຼືອໃນຄັ້ງນີ້ປະກອບມີເຄື່ອງບໍລິໂພກຈຳນວນ 150 ຖົງ, ມູນຄ່າ 30 ລ້ານກີບ ແລະ ເງິນສົດຈຳນວນ 20 ລ້ານກີບ, ລວມມູນຄ່າທັງໝົດ 50 ລ້ານກີບ. ໂອກາດດຽວກັນຍັງໄດ້ນຳເອົາເຄື່ອງຊ່ວຍເຫຼືອດັ່ງກ່າວໄປແຈກຢາຍເຖິງມືປະຊາຊົນບ້ານນາກຽວ ຜູ້ປະສົບໄພນ້ຳຖ້ວມ 116 ຄອບຄົວ, ພ້ອມທັງມອບເງິນສົດຈຳນວນໜຶ່ງໃຫ້ການຈັດຕັ້ງບ້ານ ເພື່ອນຳໃຊ້ເຂົ້າໃນວຽກງານລວມ. ທັງໝົດນີ້ກໍເພື່ອເປັນການບັນເທົາຄວາມເດືອດຮ້ອນ ແລະ ເປັນກຳລັງໃຈໃຫ້ແກ່ປະຊາຊົນໃນການຟື້ນຟູຊີວິດການເປັນຢູ່ ໃຫ້ກັບຄືນສູ່ສະພາບປົກກະຕິໂດຍໄວ. ຕາມການລາຍງານເບື້ອງຕົ້ນຈາກຄະນະກຳມະການຄຸ້ມຄອງໄພພິບັດຂັ້ນເມືອງໃຫ້ຮູ້ວ່າ, ເຫດການນ້ຳຖ້ວມໃນຄັ້ງນີ້ໄດ້ສົ່ງຜົນກະທົບເປັນວົງກວ້າງ, ໂດຍສະເພາະບັນດາບ້ານທີ່ຕັ້ງຢູ່ລຽບຕາມເຂດທົ່ງພຽງ ແຄມຝັ່ງນ້ຳເຊບັ້ງໄຟ, ພື້ນທີ່ທຳການຜະລິດ ກໍຄືເນື້ອທີ່ນາປີ ແລະ ສວນຄົວຂອງປະຊາຊົນຫຼາຍຮ້ອຍເຮັກຕາ ຖືກນ້ຳຖ້ວມຂັງ. ນອກຈາກນັ້ນ, ເສັ້ນທາງຄົມມະນາຄົມລະຫວ່າງບ້ານຕໍ່ບ້ານ ເຊື່ອມຕໍ່ຫາຕົວເມືອງ ຖືກນ້ຳຖ້ວມ ແລະ ຕັດຂາດຫຼາຍຈຸດ, ເຮັດໃຫ້ການສັນຈອນໄປມາຂອງປະຊາຊົນພົບຄວາມຫຍຸ້ງຍາກ. ໃນປັດຈຸບັນ, ເຖິງວ່າປະລິມານນ້ຳຈະມີທ່າອ່ຽງຫຼຸດລົງແລ້ວກໍຕາມ, ທາງການຈັດຕັ້ງລັດທີ່ກ່ຽວຂ້ອງຂັ້ນເມືອງ ກໍຍັງໄດ້ສືບຕໍ່ຈັດຕັ້ງເຝົ້າລະວັງ, ຕິດຕາມປະລິມານນ້ຳຢ່າງໃກ້ຊິດ ແລະ ແຈ້ງເຕືອນໃຫ້ປະຊາຊົນ ກຽມພ້ອມຮັບມື ໄປຄຽງຄູ່ກັບການເຄື່ອນໄຫວມອບເຄື່ອງອຸປະໂພກບໍລິໂພກ ເພື່ອແຈກຢາຍໃຫ້ຜູ້ປະສົບໄພ ແລະ ເກັບກຳຂໍ້ມູນຄວາມເສຍຫາຍຢ່າງລະອຽດ ເພື່ອວາງແຜນຟື້ນຟູ ແລະ ໃຫ້ການຊ່ວຍເຫຼືອໃນຂັ້ນຕໍ່ໄປ.